ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ປຸນຍານິ ປະລະໂລກັດສະມິງ ປາຕິທາໂຫຕິ ປານິນັງ ສະກະຈັງ ທຳໂມ ໂສຕະໂພຕິ ຂໍນອບນ້ອມແດ່ອົງສົມເດັດພະສຳມາສຳພຸດທະເຈົ້າ ຜູ້ເປັນບໍລົມມະຄູຂອງເທວະດາ ແລະ ມະນຸດທັງຫຼາຍ, ເຖິງແມ່ນປະລິນິບພານນານແລ້ວ ພະອົງນັ້ນ. ຂໍສະແດງຄວາມເຄົາລົບ ອາຈານຄຳປະສົງ ຈັນທະສິລິ ຄະນະ ອປສ ເມືອງ, ປະທານ ອປສ ເຂດ 4, ພະອາຈານຄະນະ ອປສ ເມືອງ, ພະເຖລານຸເຖລະ, ພະອາຈານ ສວນຈັນ ເຈົ້າອະທິການວັດໂພນສະຫວ່າງ ບ້ານອ່າງໃຫຍ່. ຂໍຄວາມຜາສຸກ, ຄວາມຈະເລີນງອກງາມແຫ່ງສິນແຫ່ງທຳ ແດ່ເຈົ້າພາບ ເຈົ້າມູນລະສັດທາ ໝາຍມີອົງການຈັດຕັ້ງ ເຖົ້າແກ່ແນວໂຮມ ບ້ານອ່າງໃຫຍ່ ພ້ອມດ້ວຍພຸດທະສາສະນິກະຊົນ ຜູ້ທີ່ສົນໃຈໃຝ່ບຸນໃຝ່ກຸສົນ ໄດ້ມາຮ່ວມທຳບຸນທັກຂິນານຸປະທານ ຫຼືວ່າທຳບຸນອຸທິດກະລະປະນະຜົນ ໄປຫາຜູ້ທີ່ລ່ວງລັບຈາກໄປ. ຕໍ່ໄປຂໍໃຫ້ທ່ານທັງຫຼາຍຕັ້ງໃຈຟັງທຳດ້ວຍອາການອັນສະຫງົບ ເພື່ອທີ່ຈະໄດ້ປະໂຫຍດອັນເກີດຂຶ້ນຈາກການຟັງ ຈົນກວ່າຈະເຫັນສົມຄວນແກ່ເວລາເປັນລຳດັບສືບໄປ. ຈະເລີນພອນ ໄດ້ວາງມືລົງກໍໄດ້, ນັ່ງປົກກະຕິ, ທຳຈິດໃຈໃຫ້ສະບາຍ, ບໍ່ໃຫ້ມີສຽງບົນແຊວ. ຜູ້ໃດເຮັດຫຍັງຢູ່ກໍຂໍໃຫ້ຄ່ອຍໆ. ປົກກະຕິການຟັງທຳຕ້ອງໄດ້ຕັ້ງໃຈ. ອານິສົງຂອງການຟັງທຳ ເພິ່ນໄດ້ກ່າວເອົາໄວ້ມີຫ້າປະການ. ໜຶ່ງ, ເຮົາເອີ້ນວ່າໄດ້ຟັງເລື່ອງໃໝ່, ເລື່ອງໃໝ່ໆເຮົາກໍໄດ້ຟັງ. ສອງ, ໄດ້ໃສ່ໃຈເລື່ອງເກົ່າ, ເລື່ອງທີ່ເຮົາຮູ້ແລ້ວ ກໍຈະເລິກເຊິ່ງເຂົ້າໄປອີກ. ສາມ, ບັນເທົາຄວາມສົງໄສເນາະ, ນີ້ ບັນເທົາຄວາມສົງໄສ, ສິ່ງໃດທີ່ເຮົາຂ້ອງໃຈສົງໄສ ເຮົາກໍໄດ້ຍິນໄດ້ຟັງ. ສີ່ນີ້ເອີ້ນວ່າມີຄວາມເຫັນທີ່ຖືກຕ້ອງນະ, ຄວາມເຫັນເຮົາກໍຈະຖືກຕ້ອງຕາມທຳນອງຄອງທຳ ເພາະວ່າເຮົາໄດ້ຟັງ. ແລະ ອັນສຸດທ້າຍ ຈິດເຮົາຍ່ອມຜ່ອງໃສນະ, ຈິດໃຈເຮົາກໍເບີກບານຜ່ອງໃສ ປີຕິໃນການຟັງ. ອັນນີ້ອານິສົງຫ້າຂອງການຟັງທຳ. ສະນັ້ນ ເວລາເຮົາໄປຮ່ວມບຸນຮ່ວມງານຢູ່ບ່ອນໃດກໍຕາມ ສາທຸຊົນຕ້ອງໄດ້ຟັງ ເພື່ອໄດ້ຂໍ້ຄິດຕ່າງໆ. ມື້ນີ້ເຮົາທ່ານທັງຫຼາຍໄດ້ພ້ອມກັນມາທຳບຸນອຸທິດໄປຫາຍາພໍ່ສົມສັກ ປັນຍາສິດ ທີ່ເພິ່ນໄດ້ມໍລະນະພາບຈາກໄປໄດ້ອາທິດໜຶ່ງພໍດີ. ເບື້ອງຕົ້ນເຮົາກໍໄດ້ຮ່ວມກັນບຳເພັນກຸສົນໃຫ້ເພິ່ນ ແລ້ວກໍທຳຊາປະນະກິດ ເກັບອັດຖິເປັນທີ່ຮຽບຮ້ອຍ ແລະ ສຸດທ້າຍມື້ນີ້ກໍໄດ້ມາທຳບຸນອຸທິດ ເຊິ່ງເປັນໄປຕາມຫຼັກຄຳສອນໃນທາງພະພຸດທະສາສະໜາ, ເປັນໄປຕາມພຸດທະປະເພນີຂອງຊາວລາວຂອງພວກເຮົາ. ອັນນີ້ເຫັນໄດ້ວ່າເຮົາມີຈິດເຫຼື້ອມໃສ, ມີໃຈສັດທາຕັ້ງໝັ້ນຕໍ່ວັດວາພະສາສະໜາຢ່າງບໍ່ຫຍໍ້ຢ່ອນຖອດຖອຍໃຈ. ເຖິງແມ່ນວ່າໃນບາງຄັ້ງ ເຮົາເຫັນປາກົດການຕ່າງໆທີ່ເກີດຂຶ້ນໃນສັງຄົມວົງການພຸດທະສາສະໜາກໍດີ, ແຕ່ຢ່າລືມວ່າວັດ ພະເຈົ້າພະສົງກັບໝູ່ບ້ານຈະໄປນຳກັນ, ຍາມໃດກໍບໍ່ສາມາດທີ່ຈະຕັດແຍກ ຫຼືວ່າໄປຄົນລະທາງ, ຕ້ອງໄປຄູ່ກັນ, ຄ້ຳໄວ້ເຊິ່ງກັນແລະກັນ. ພະເຈົ້າພະສົງກະທຳໜ້າທີ່ບົດບາດຂອງຄວາມເປັນຄູບາອາຈານ ໃນການຮັກສາພະສາສະໜາ ໃນການສືບທອດພະສາສະໜາ. ອັນນີ້ແມ່ນຄູບາອາຈານ. ສະນັ້ນ ຍາດໂຍມກໍໃຫ້ການອຸປະຖຳປັດໄຈສີ່ ທະນຸບຳລຸງຕາມເຫດຕາມປັດໄຈ. ສາທຸຊົນທັງຫຼາຍ, ອັນນີ້ມັນກໍຢັ້ງຢືນໄດ້ເຖິງຄວາມມີສັດທາອັນຕັ້ງໝັ້ນຂອງພວກເຮົາ. ເຖິງວ່າເຮົາຈະເຫັນຂ່າວເຮັດໃຫ້ເຮົາຕ້ອງທໍ້ຈິດທໍ້ໃຈ ຫຼືວ່າເມື່ອຍ, ແຕ່ວ່າຖ້າເຮົາຍຶດຖືພະລັດຕະນະໄຕເປັນທີ່ເພິ່ງ, ມີພະພຸດ ພະທຳ ພະສົງ, ເຮົາກໍຈະບໍ່ຫວັ່ນໄຫວ. ຂໍໃຫ້ເປັນເລື່ອງຂອງບຸກຄົນ, ເປັນເລື່ອງຂອງສະເພາະ, ກໍຈະບໍ່ແມ່ນສົງທັງໝົດທີ່ວ່າປະພຶດປະຕິບັດບໍ່ຖືກ ບໍ່ຕ້ອງ ບໍ່ສອດຄ່ອງ. ເພິ່ນກໍໄດ້ພ່າຍແພ້ໃນພະສາສະໜາຂອງສະມະນະໂຄດົມໄປ. ອັນນີ້ຢາກເຢື້ອງໃຫ້ເຫັນວ່າ ເຮົາຊາວພຸດ ບໍ່ວ່າຈະພົບພໍ້ບັນຫາ ຫຼືວ່າເຫັນເລື່ອງລາວຕ່າງໆທີ່ມັນເກີດຂຶ້ນ ກ່ຽວກັບພະເຈົ້າພະສົງ, ກໍບໍ່ໃຫ້ເຮົາໝົດສັດທາ, ບໍ່ໃຫ້ເຮົາເບິດຄວາມເຫຼື້ອມໃສ, ບໍ່ໃຫ້ເຮົາທໍ້ຖອຍຈິດໃຈ. ແຕ່ບາງຄົນກໍຫໍ່ຫ່ຽວ, ເຫັນຂ່າວຫຼາຍໆຢ່າງ ຈາກທີ່ເຄີຍເຂົ້າວັດ ກາຍເປັນຊັງພະໄປກໍມີ. ຈັ່ງແມ່ນອີ່ມ ເພິ່ນວ່າ, ຈັກເພິ່ນອີ່ມອີ່ຫຍັງ, ຈັ່ງແມ່ນເບື່ອ ເພິ່ນວ່າ, ຈັ່ງແມ່ນເມື່ອຍ ບາງຄົນ. ສະນັ້ນ ເຮົາບໍ່ໄດ້ເປັນແບບນັ້ນເນາະ. ອັນນີ້ກໍຢາກທຳຄວາມເຂົ້າໃຈ. ບັດນີ້ ການມາທຳບຸນອຸທິດ ມີອານິສົງແນວໃດ? ເປັນຫຍັງເຮົາຈຶ່ງເຮັດບຸນອຸທິດ? ເຮັດໄປແລ້ວໄດ້ບຸນແທ້ບໍ່? ເຮັດໄປແລ້ວຜູ້ຈາກໄປໄດ້ຮັບແທ້ບໍ່? ໃນສະໄໝຄັ້ງພະພຸດທະເຈົ້າທີ່ຍັງມີພະຊົນຊີບຢູ່ ກໍມີຄົນສົງໄສລັກສະນະນີ້ຄືກັນເດ້ ພຸດທະສາສະນິກະຊົນເຮົາ ພໍ່ອອກແມ່ອອກ. ມີພາມຜູ້ໜຶ່ງໄປຂາບທູນຖາມພະພຸດທະເຈົ້າ, ຖາມຈັ່ງຊີ້ໃດ໋. ພາມຜູ້ນັ້ນຖາມວ່າ ຂ້ານ້ອຍໄດ້ເຮັດບຸນກຸສົນ, ມີຈິດເຫຼື້ອມໃສ, ທຳບຸນອຸທິດໄປໃຫ້ຍາດທີ່ລ່ວງລັບໄປແລ້ວ, ຍາດຂອງຂ້ານ້ອຍຈະໄດ້ຮັບບຸນຫຼືບໍ່? ເພິ່ນຖາມພະພຸດທະເຈົ້າໃນພາມຕົນນັ້ນ. ພະພຸດທະເຈົ້າກໍໄດ້ຕັດຕອບໄວ້ວ່າ ມີຖານະທີ່ໄດ້ຮັບ ແລະກໍອາຖານະທີ່ບໍ່ໄດ້ຮັບ. ໝາຍເຖິງວ່າມີທັງໄດ້ຮັບ ແລະບໍ່ໄດ້ຮັບ. ເມື່ອພາມໄດ້ຮັບຄຳຕອບຈາກພະສາສະດາແລ້ວ, ພາມກໍຖາມຕໍ່ໄປວ່າ ຂໍໃຫ້ພະອົງຊົງເທດສະໜາ ແລະອະທິບາຍໃຫ້ຂ້ານ້ອຍໃຫ້ແຈ່ມແຈ້ງແດ່. ພະພຸດທະເຈົ້າກໍໄດ້ເທດວ່າ ອະຖານະ, ອະ ແປວ່າບໍ່, ອະຖານະ ບໍ່ຢູ່ໃນຖານະທີ່ຈະໄດ້ຮັບກໍມີ. ບຸກຄົນໃດກໍຕາມ ຕອນຍັງມີຊີວິດຢູ່ ມີປົກກະຕິບຽດບຽນ, ມີປົກກະຕິທຳຮ້າຍຄົນອື່ນ, ມີປົກກະຕິປະພຶດຜິດໃນກາມ, ມີປົກກະຕິຂ້າສັດເປັນປະຈຳ, ມີຈິດໃຈໂລບ, ມີຈິດໃຈຄິດພະຍາບາດ, ມີຈິດໃຈປອງຮ້າຍ. ເມື່ອບຸກຄົນເຫຼົ່ານັ້ນໄດ້ດັບຊີວິດໄປ, ບຸກຄົນເຫຼົ່ານັ້ນຈະໄປເກີດຢູ່ໃນສັດນະຮົກ. ບຸກຄົນໃດກໍຕາມທີ່ປະພຶດປະຕິບັດຜິດສິນລະທຳ ຫຼືວ່າມີຄວາມເຫັນຜິດໄປຈາກທຳນອງຄອງທຳ, ບຸກຄົນນັ້ນກໍຈະຕາຍໄປເກີດໃນທຸກຄະຕິ. ອັນນີ້ໄດ້ຊື່ວ່າເປັນອະຖານະທີ່ຈະບໍ່ໄດ້ຮັບບຸນກຸສົນຈາກເຮົາ, ເພາະວ່າສັດນະລົກເພິ່ນກໍຕ້ອງໄດ້ມີກຳເປັນ ເອີ້ນວ່າເປັນແດນກຳເນີດ, ເປັນສິ່ງທີ່ໃຫ້ຜົນຢູ່, ກໍເລີຍບໍ່ໄດ້ຮັບຮູ້ສ່ວນບຸນຂອງເຮົາ. ບຸກຄົນທີ່ບໍ່ດີ, ສະຫຼຸບແລ້ວ ບາດນີ້ບຸກຄົນໃດກໍຕາມທີ່ຮັກສາສິນບໍລິສຸດ, ປະພຶດປົກກະຕິດ້ວຍກາຍ, ດ້ວຍວາຈາ, ດ້ວຍຈິດໃຈ, ເມື່ອລົ້ມຫາຍຕາຍໄປ, ທາດຂັນເສື່ອມສະຫຼາຍ, ເຂົາກໍຈະກັບໄປເກີດມາເປັນມະນຸດໄດ໋ ກໍຈະມີອາຫານຂອງມະນຸດສະເພາະເນາະ. ບຸກຄົນໃດທີ່ຕາຍໄປແລ້ວເກີດເປັນສັດເດຍລະສານ, ສັດເດຍລະສານກໍມີອາຫານຂອງຕົນເອງສະເພາະ ຄືງົວ ຄວາຍ ຊ້າງ ມ້າ ໝູ ໝາ ເປັດ ໄກ່ ກໍຈະມີອາຫານສະເພາະຂອງເຂົາ. ບັດນີ້ມີຢູ່ບຸກຄົນໜຶ່ງທີ່ຈະໄດ້ຮັບສ່ວນບຸນສ່ວນກຸສົນ ຈາກທີ່ເຮົາທຳບຸນອຸທິດ ກໍຄືບຸກຄົນທີ່ໄດ້ລົ້ມຫາຍຕາຍໄປແລ້ວ ໄປເກີດຢູ່ໃນເປດ ຊື່ວ່າປະລະທັດໂຕປະຊີວິດເປດ. ອັນນີ້ຕາມຄຳສອນໄດ໋ ຍາດໂຍມ. ເພິ່ນກໍຈະໄດ້ຮັບສ່ວນບຸນສ່ວນກຸສົນ. ຖ້າສົມມຸດວ່າຍາດຂອງເຮົາບໍ່ໄດ້ຮັບ ໃຜຊິໄດ້ຮັບ? ພາມກໍຖາມຕໍ່ໄປ. ພະພຸດທະເຈົ້າກໍໄດ້ເທດສະໜາວ່າ ຍາດຜູ້ນີ້ບໍ່ໄດ້ຮັບ ກໍຍັງມີຍາດອີກຕໍ່ໆໄປ, ຍາດຂອງຍາດເຮົາອີກ. ເພາະວ່າເຮົາໄດ້ວຽນຕາຍວຽນເກີດຢູ່ໃນວັດຕະຈັກນີ້ບໍ່ແມ່ນໜ້ອຍ. ເຮົາເຄີຍເກີດເປັນພີ່ເປັນນ້ອງມາແລ້ວຫຼາຍພົບຫຼາຍຊາດ. ເຮົາເຄີຍເກີດເປັນເສດຖີ, ເຮົາເຄີຍເກີດເປັນຄົນອະນາຖາ, ເຮົາເຄີຍເກີດເປັນຄົນຍາກໄຮ້, ເຮົາເຄີຍເກີດມາທຸກຫຼາຍຫຼາຍຢ່າງຢູ່ໃນອັນນັ້ນ ວັດຕະຈັກ ຫຼືວ່າຢູ່ໃນວັດຕະສົງສານນີ້. ດັ່ງນັ້ນແລ້ວ ບໍ່ມີຍາດຜູ້ໜຶ່ງກໍຕ້ອງແມ່ນຍາດຜູ້ໜຶ່ງທີ່ຈະໄດ້ຮັບ. ສະນັ້ນ ການເຮັດບຸນອຸທິດນີ້ ນອກຈາກຄິດເຫັນຜູ້ທີ່ລົ້ມຫາຍຕາຍໄປແລ້ວ ຍັງເປັນການສະສົມສະບຽງບຸນ, ຮຽກວ່າສະສົມອະລິຍະຊັບ ຄືຊັບພາຍໃນ ໃຫ້ຢູ່ໃນຈິດໃນໃຈຂອງເຮົາ. ດັ່ງນັ້ນ ບໍ່ໃຫ້ຄິດສົງໄສ, ບໍ່ໃຫ້ຄິດກັງວົນວ່າ ໂອ້ ຍາພໍ່ຂອງເຮົາ ຫຼືເວລາເຮົາເຮັດບຸນໄປຫາຍາດຕິພີ່ນ້ອງ, ລູກຕາຍເສຍ, ເມຍຕາຍຈາກ, ບໍ່ແມ່ນວ່າເພິ່ນບໍ່ໄດ້ຮັບ, ຍາດເຮົາຜູ້ນີ້ບໍ່ໄດ້ຮັບກໍແມ່ນຜູ້ໜຶ່ງ, ແຕ່ທ້າຍທີ່ສຸດແລ້ວ ຜົນບຸນກໍຈະຕົກເປັນຂອງເຮົາກ່ອນ. ດັ່ງນັ້ນ ຖືວ່າມື້ນີ້ເຮົາເປັນຜູ້ມີບຸນ, ເຮົາຈຶ່ງໄດ້ເອື້ອເຟື້ອແບ່ງບຸນ, ອຸທິດບຸນໃຫ້ກັບບຸກຄົນທີ່ເຮົາເຄົາລົບ, ໃຫ້ກັບບຸກຄົນທີ່ເຮົາຮູ້ຈັກ, ໃຫ້ກັບບຸກຄົນທີ່ເຮົາເອີ້ນວ່າມີຄວາມສຳພັນທີ່ດີງາມຕໍ່ກັນ. ແລ້ວກະການແຜ່ບຸນຂອງເຮົານີ້ ບໍ່ພຽງແຕ່ໃຫ້ຍາພໍ່ຜູ້ຈາກໄປ, ເຮົາຍັງໄດ້ແຜ່ໃຫ້ທຸກສັບພະສັດທັງເບິດທີ່ຢູ່ໃນໂລກອັນນີ້, ເຮົາແຜ່ໄປເບິດ, ອັນນີ້ກໍເປັນສ່ວນໜຶ່ງ. ຢາກຈະຂໍໃຫ້ບັນດາສັດທາສາທຸຊົນທັງຫຼາຍ ເວລາທີ່ເຮົາເສີມສ້າງບຸນກໍດີ, ສ້າງຄຸນງາມຄວາມດີຕ່າງໆນັ້ນ, ກໍຂໍໃຫ້ເຮົາໄດ້ມີຄວາມປີຕິ ແລະ ໃນການເຮັດບຸນເຮັດກຸສົນຫາຜູ້ຈາກໄປນັ້ນ ຈະແປສະພາບເປັນສະພາວະແຫ່ງບຸນໄດ໋. ອັນນີ້ຢາກໃຫ້ຍາດໂຍມສາທຸຊົນໄດ້ເຂົ້າໃຈ. ບໍ່ແມ່ນວ່າເຮົາເອົາອັນໃດໄປໃຫ້ເພິ່ນ ແລະ ເພິ່ນຊິໄດ້ອັນນັ້ນໂລດ, ມັນຈະແປສະພາບແຫ່ງບຸນ. ບໍ່ແມ່ນວ່າ ໂອ້ ຍາພໍ່ຕອນເພິ່ນຍັງມີຊີວິດຢູ່ ເພິ່ນມັກສັນໂອອິຊິ ເຮົາກໍເອົາໂອອິຊິມາໃຫ້ພະອາຈານສວນຈັນ ຖວາຍອາຈານ ຄິດເຫັນຍາພໍ່. ມື້ນັ້ນກໍຖວາຍອາຈານ ຄິດເຫັນຍາພໍ່ ໂອ້ຍ ພໍດີແລ້ວ ເພິ່ນຊິເພີ່ມນ້ຳຕານຕະຫຼອດ ສົມມຸດວ່າ. ສະນັ້ນ ມັນບໍ່ໄດ້ເປັນລັກສະນະນັ້ນເນາະ. ຜູ້ໃດມັກຖວາຍເຂົ້າຈີ່ ໂອ້ຍ ແມ່ຂາວເດ້ເນາະ ໂອ້ຍ ຂໍອະໄພເດີ. ຄັນວ່າແນວນັ້ນນະນະ ຄັນວ່າຖວາຍອັນໃດແລ້ວຊິໄດ້ກິນອັນນັ້ນນະນະ ລາວກໍຊິບໍ່ໄດ້ກິນເຂົ້າຈີ່ຕະຫຼອດບໍ່ຊັ້ນ? ກໍບໍ່ແມ່ນໄດ໋ເນາະ. ເປັນບຸນໄດ໋ ເຂົ້າຈີ່ນະເປັນບຸນ. ບໍ່ແມ່ນວ່າຖວາຍອັນໃດແລ້ວຊິໄດ້ກິນອັນນັ້ນ. ຕາຍໄປເປັນເທບທິດາເຂົ້າຈີ່ ຈັ່ງຊັ້ນບໍ່? ບໍ່ແມ່ນໄດ໋ເນາະ. ອາຈານໄທນີ້ກໍມາຫາພະຈັກໜ່ອຍ ເພິ່ນນະມັກເຮັດກາເຟ ຕາຍໄປຢູ່ສະຫວັນເປີດຮ້ານກາເຟ. ຫ້ວຍ ກໍຊິໄປໃກ້ເພິ່ນຢູ່ດອກ ຄັນຈັ່ງຊັ້ນ. ເທບທິດາ ເທບພະບຸດກາເຟ ບໍ່ມີເນາະ. ສະນັ້ນເຮົາຢ່າເຂົ້າໃຈຜິດໜ້ອຍໜຶ່ງເນາະ. ເຮົາເອົາຫຍັງມາທານກໍໄດ້ ໃນສິ່ງທີ່ພະເພິ່ນສັນໄດ້. ທານເຂົ້າຈີ່ກໍໄດ້ ກໍບໍ່ໄດ້ຜິດເດ້ ກໍຖືກແລ້ວ. ຄວາມໝາຍອາດຕະມາໄປເຫັນບາງບ່ອນ ອ້າວ ແຕ່ອັນນັ້ນ ກໍເລີຍສົງໄສ ແມ່ອອກ ອີຫຍັງຄືເອົາແຕ່ອັນເກົ່າມາແທ້? ພໍ່ຂ້ານ້ອຍມັກ ເພິ່ນວ່າ. ໂອ້ຍ ແລ້ວບໍ່ຖາມວ່າເຮົານີ້ສັນມັກຢູ່ບໍ່? ບໍ່ແມ່ນພະຢາກສັນຂອງໂຍມເດີ ຢາກໃຫ້ເຂົ້າໃຈວ່າ ບຸນເປັນສະພາວະແຫ່ງນາມະທຳ. ເຮົາເອົາອັນໃດມາກໍໄດ້ ນອກຈາກມັງສັງ 10 ຢ່າງ ພະເພິ່ນສັນໄດ້ເນາະ. ເອົາອັນໃດມາກໍເປັນບຸນ ຂໍພຽງແຕ່ວ່າຕອນໃຫ້ ຂະນະໃຫ້ ຫຼັງໃຫ້ ເຈດຕະນາເຮົາເປັນບໍລິສຸດ ຮຽກວ່າກຸສົນລະເຈດຕະນາເນາະ. ອັນນັ້ນແລ້ວຖືວ່າເຮົາຈະເຮັດບຸນອຸທິດຫາພະເຈົ້າພະສົງກໍໄດ້ ຫາຄົນເຮົາຮັກຄົນທົ່ວໄປກໍໄດ້. ສິ່ງສຳຄັນທີ່ເປັນບຸນແທ້ໆ ກໍຄືເຮັດດ້ວຍຄວາມເຫຼື້ອມໃສ ເຮັດດ້ວຍໃຈສັດທາ. ນີ້ໄດ໋ ສາທຸຊົນທັງຫຼາຍ ບໍ່ໄດ້ສຳຄັນວ່າຂອງຂອງເຮົານັ້ນຈະໜ້ອຍ ຫຼືວ່າຈະຫຼາຍ. ບາງຄັ້ງເຮົາໃຫ້ນ້ອຍໆ ແຕ່ກໍເປັນບຸນອັນຍິ່ງໃຫຍ່. ແຕ່ບາງຄັ້ງຖ້າເຮົາໃຫ້ຫຼາຍ ຈະເກີດການຜິດຖຽງກັນ ເປັນໜີ້ເປັນສິນກັນ ຜິດກັນຢູ່ໃນງານ ບຸນນັ້ນກໍບໍ່ບໍລິສຸດ. ນີ້ ອັນນີ້ຖືວ່າເຮົາເຮັດດ້ວຍສັດທາຂອງເຮົາ ມີຫຍັງກໍເອົາມາສົມທົບກັນ ມີຫຍັງກໍເອົາມາຊ່ວຍກັນ ມີຫຍັງກໍເອົາມາຮ່ວມກັນ. ນີ້ ອັນນີ້ກໍຂໍອະນຸໂມທະນາເດີ. ສະນັ້ນການທຳບຸນອຸທິດກໍເປັນອີກອັນໜຶ່ງທີ່ເຮົາໄດ້ປະພຶດປະຕິບັດຕາມຮອຍສິນຮອຍທຳ ຕາມຄຳສອນຂອງຄູບາອາຈານເນາະ. ສະນັ້ນເຮົາຈະມີຫຍັງ ມີໂອກາດ ເຮົາກໍໄດ້ເຮັດບຸນເຮັດກຸສົນຕາມສົມຄວນ. ຊີວິດຂອງເຮົາກໍກ່ຽວເນື່ອງດ້ວຍບຸນ ກ່ຽວເນື່ອງດ້ວຍຄຸນງາມຄວາມດີ. ເຮົາທຸກຄົນທີ່ເກີດມາຢູ່ໃນໂລກໜ່ວຍນີ້ ໂດຍສະເພາະຢູ່ໃນສັງຄົມລາວຂອງພວກເຮົາ ບໍ່ແນ່ໄດ໋ຍາດໂຍມ ເຮົາທີ່ໄດ້ມາຮູ້ຈັກກັນນີ້ ລ້ວນແລ້ວແຕ່ມີບຸນຮ່ວມກັນ. ບ້ານອ່າງ ຫຼືວ່າບ້ານອື່ນໆ ທີ່ໄດ້ມາພົບປະກັນ ບໍ່ແນ່ວ່າໃນຊາດທີ່ແລ້ວ ແລະ ຫຼາຍຊາດອະດີດຄືນຫຼັງ ເຮົາອາດຈະເຄີຍເກີດເປັນພີ່ເປັນນ້ອງ ເປັນພໍ່ເປັນແມ່ ຄືຍາພໍ່ຂອງເຮົາ ຍາພໍ່ສົມສັກ ຖິ່ນຖານບ້ານເກີດພຸ້ນທາງເໜືອ ຢູ່ແຂວງຫຼວງພະບາງ. ແຕ່ວ່າເພິ່ນໄດ້ສັນຈອນຊີວິດມາຈາກເພດຄາລະວາດ ປ່ຽນສະພາບມາເປັນເພດບັນປະສິດ ມາເປັນນັກບວດ ແລ້ວກະຢູ່ຫຼາຍບ່ອນ ສຸດທ້າຍມາຕົກຢູ່ທີ່ວັດໂພນສະຫວ່າງ ບ້ານອ່າງໃຫຍ່. ນັ້ນກະຍ້ອນວ່າມີບຸນສຳພັນ ມີບຸນເປັນສະພານຕໍ່ ມີບຸນເປັນຂົວ ເຮັດໃຫ້ເພິ່ນໄດ້ມາຢູ່ນີ້ຕັ້ງວ່າ 10 ປາຍພັນສາ ໄດ້ມາໃຊ້ຊີວິດເພດບັນປະສິດ ໄດ້ມາທຳສາສະໜາກິດ ເປັນທີ່ເພິ່ງ ເປັນເນື້ອນາບຸນຂອງຍາດໂຍມ. ເຫັນບໍ່? ສະນັ້ນແລ້ວ ທຸກຄົນທີ່ໄດ້ເກີດມານີ້ ລ້ວນແຕ່ອາໄສບຸນ ລ້ວນແຕ່ອາໄສຄວາມດີ. ດັ່ງນັ້ນ ຢ່າໃຫ້ເຮົາປະໝາດເດີ. ເຮົາຈະທານອັນໃດ ທຳບຸນດ້ວຍປະເພດໃດ ກໍຂໍໃຫ້ເບິ່ງກຳລັງ ກໍຂໍໃຫ້ເບິ່ງ ເອີ້ນວ່າຄວາມເໝາະສົມ ຄືອາດຕະມາກ່າວໄປໃນເບື້ອງຕົ້ນ. ດັ່ງນັ້ນ ຂໍໃຫ້ເຮົາໄດ້ຮັກສາບຸນຂອງຕົນເອງ ຂໍໃຫ້ເຮົາໄດ້ຕັ້ງໃຈປະພຶດປະຕິບັດ. ຍາພໍ່ຂອງເຮົາ ເພິ່ນກໍໄດ້ທຳໜ້າທີ່ຈົນສິ້ນລົມຫາຍໃຈໄປແລ້ວ. ຍາພໍ່ຂອງເຮົາກໍໄດ້ ເອີ້ນວ່າປະພຶດປະຕິບັດຕາມຮີດວັດຄອງສົງ ດ້ວຍຄວາມສົມບູນແບບ ຕາມຖານະ ຕາມເຫດ ຕາມປັດໄຈຂອງເພິ່ນແລ້ວເນາະ. ກໍຂໍອະນຸໂມທະນາ. ທ້າຍທີ່ສຸດແຫ່ງການສະແດງລົດສາທຳມະເທດສະໜາ ກໍຂໍຍຸຕິລົງຄົງໄວ້ ດັ່ງທີ່ອາດຕະມາໄດ້ກ່າວໃນເບື້ອງຕົ້ນວ່າ ປຸນຍານິ ປະລະໂລກັດສະມິງ ປາຕິທາໂຫຕິປານິນັງ. ບຸນຈະເປັນທີ່ເພິ່ງໃຫ້ແກ່ເຮົາທັງໂລກນີ້ ແລະ ໂລກໜ້າ. ຊັບສົມບັດ ເຮືອນຊານ ສະຖານບ້ານຊ່ອງຕ່າງໆ ເປັນທີ່ເພິ່ງຂອງເຮົາຕອນເຮົາຍັງມີຊີວິດຢູ່, ຮຽກວ່າທີ່ເພິ່ງພາຍນອກ, ເປັນປັດໄຈອຳນວຍຄວາມສະດວກໃຫ້ເຮົາໃຊ້ຊີວິດ ດ້ວຍຄວາມບໍ່ຂັດສົນໃນຖານະທີ່ເປັນມະນຸດ. ແຕ່ເມື່ອໃດກໍຕາມທີ່ເຮົາສິ້ນຊີວິດໄປແລ້ວ, ອາໄສບຸນ, ອາໄສຄວາມດີທີ່ເຮົາໄດ້ສະສົມໃນອະດີດ, ໃນປັດຈຸບັນ, ໃນຂະນະນີ້ເທົ່ານັ້ນ ທີ່ຈະເປັນສະບຽງໄວ້ລ້ຽງເຮົາໃນພາຍພາກໜ້າ. ສະນັ້ນ ເຮົາກຽມສະບຽງອື່ນໆພາຍນອກ, ແຕ່ຢ່າລືມສະບຽງພາຍໃນ, ກໍຄືສະບຽງບຸນ ທີ່ຮຽກວ່າຄວາມດີ, ຄວາມບໍລິສຸດ, ຄວາມສະອາດນັ້ນເອງ. ມື້ນີ້ຖືວ່າເຮົາໄດ້ມາກຽມສະບຽງໄວ້ລ້ຽງຕົວ, ກຽມສະບຽງໄວ້ໃຫ້ກັບຕົນເອງ. ເໝືອນກັບເຮົາຈະເດີນທາງ, ອະນາຄົດຊີວິດຂອງເຮົາ ເມື່ອເຮົາຈາກໄປ, ມັນບໍ່ໄດ້ມີແຕ່ພົບນີ້, ຍັງມີພົບຕໍ່ໆໄປ. ສະນັ້ນ ຢ່າປະໝາດໄປຈາກຄວາມດີ, ແມ້ນພຽງເລັກນ້ອຍກໍໃຫ້ສະສົມ, ທຳທານກະທຳນ້ອຍໆ, ແຕ່ໃຫ້ທຳເລື້ອຍໆ ເພື່ອຊຳລະຄວາມຍຶດຖື, ເພື່ອລົດລະຄວາມຂີ້ຖີ່, ເພື່ອລົດລະຄວາມເຫັນແກ່ໂຕ. ຂໍໃຫ້ທຸກທ່ານສາທຸຊົນທັງຫຼາຍ ຈົ່ງຕັ້ງໝັ້ນຢູ່ໃນຄຸນພະລັດຕະນະໄຕ, ມີພະພຸດ, ພະທຳ, ພະສົງ, ເດີນຕາມຮອຍສິນຮອຍທຳ, ປະພຶດປະຕິບັດໃຫ້ຖືກຕ້ອງ, ປະຄອງຊີວິດຂອງເຮົາໃຫ້ໝັ້ນຍືນ ແລະກໍມີຄວາມຜາສຸກຕະຫຼອດໄປ ໂດຍທົ່ວກັນທຸກທ່ານທຸກຄົນເທີ້ນ. ສາທຸ ສາທຸ.